ທ້າຍອາທິດຜ່ານມານີ້, ທ່ານ ສີສຸວັນ ວົງຈອມສີ ເຈົ້າແຂວງແຂວງສາລະວັນ ໄດ້ເຄື່ອນໄຫວຕິດຕາມການກໍ່ສ້າງພື້ນຖານໂຄງລ່າງທີ່ເມືອງສະໝວຍ, ໂດຍສະເພາະແມ່ນໄດ້ລົງຕິດຕາມ ແລະ ຊຸກຍູ້ການກໍ່ສ້າງເສັ້ນທາງຜ່ານບ້ານອາສົກ, ອາຈາ ໄປຫາຫຼັກໝາຍຊາຍແດນ 618 ທີ່ເຊື່ອມຕໍ່ກັບຊາຍແດນປະເທດຫວຽດນາມ, ໂດຍມີທ່ານ ຄຳຕາ ໂຫສົງເລື່ອງ ເຈົ້າເມືອງເມືອງສະໝວຍ ແລະ ບັນດາທ່ານຫົວໜ້າພະແນກການທີ່ກ່ຽວຂ້ອງເຂົ້າຮ່ວມຕິດຕາມ. ທ່ານ ສົມໄຊ ດຸນທະປັນຍາ ປະທານບໍລິສັດສົມໄຊຈະເລີນການກໍ່ສ້າງ ໄດ້ໃຫ້ສຳພາດວ່າ ບໍລິສັດຂອງທ່ານແມ່ນໄດ້ປະຕິບັດການກໍ່ສ້າງເສັ້ນທາງອາສົກ-ອາຈາ ໃນປີ 2018 ເປັນຕົ້ນມາ ແລະ ເປັນບໍລິສັດທີສອງທີ່ມາສືບຕໍ່ຮັບເໝົາກໍ່ສ້າງ ຖັດຈາກບໍລິສັດຈະເລີນຊັບທີ່ສ້າງບໍ່ສຳເລັດ. ເສັ້ນທາງແຫ່ງນີ້ມີຄວາມຍາວທີ່ຈະກໍ່ສ້າງທັງໝົດ 42 ກິໂລແມັດ. ປັດຈຸບັນປູຢາງສຳເລັດໄປແລ້ວ 38 ກິໂລແມັດ, ໃນນັ້ນໄດ້ສ້າງຂົວເປຕົງເກົ້າແຫ່ງ, ທໍ່ກົມ 113 ແຫ່ງ, ທໍ່ລາໂລ 29 ແຫ່ງ ແລະ ຍັງສືບຕໍ່ກໍ່ສ້າງທາງປູຢາງອີກ 4 ກິໂລແມັດ ແລະ ຂົວຈຳນວນສອງແຫ່ງ, ເປັນເສັ້ນທາງປູຢາງສອງຊັ້ນ, ກວ້າງ 5 ແມັດ 5, ມີຮ່ອງລະບາຍນ້ຳເຂດບ່ອນທີ່ເປັນດິນຕັດ ແລະ ຈຸດທີ່ເປັນພູສູງຊັນ, ເຊິ່ງໄດ້ຮັບທຶນສົມທົບຈາກປະເທດເຢຍລະມັນ ຈຳນວນ 85 ສ່ວນຮ້ອຍ, ທຶນຈາກກະຊວງໂຍທາທິການ ແລະ ຂົນສົ່ງ 10 ສ່ວນຮ້ອຍ ແລະ ທຶນຂອງແຂວງສາລະວັນຈຳນວນ 5 ສ່ວນຮ້ອຍ. ປີ 2018 ເປັນຕົ້ນມານັ້ນ ພວກເຂົາເຈົ້າປະຕິບັດຢູ່ໂຄງການ KFW ສັນຍາສະໝວຍ ອາສົກ ອາຈາ. ເສັ້ນທາງໂຕນີ້ແມ່ນ 42 ກິໂລແມັດ. ໃນເບື້ອງຕົ້ນສັນຍາໂຕນີ້ແມ່ນມີທໍ່ ມີຂົວເບຕົງ ແລະ ປູຢາງສອງຊັ້ນ, ທາງກວ້າງ 5 ແມັດ. ຄາດວ່າໂຄງການຂອງເຮົານີ້ຈະສຳເລັດສົມບູນ 100 ເປີເຊັນໃນປະມານທ້າຍເດືອນ 5 ເນາະ. ພວກເຮົາຈະພະຍາຍາມມອບຮັບໂຄງການໃນທ້າຍເດືອນ 5 ທັງໆທີ່ພວກເຮົາຈະແລ້ວໃນທ້າຍ ສັນຍາທັງໝົດຂອງເງິນກູ້ຕົວນີ້ຈະຢູ່ໃນທ້າຍເດືອນ 6 ເນາະ. ທ່ານປະທານບໍລິສັດສົມໄຊຈະເລີນການກໍ່ສ້າງໄດ້ກ່າວຕື່ມອີກວ່າ ການກໍ່ສ້າງເສັ້ນທາງແຫ່ງນີ້ແມ່ນພົບຄວາມຫຍຸ້ງຍາກ ເນື່ອງຈາກເຂດດັ່ງກ່າວເປັນເຂດທີ່ມີຝົນຕົກຫຼາຍເດືອນຕິດຕໍ່ກັນ, ລະດູແລ້ງມີພຽງແຕ່ 3 ຫາ 4 ເດືອນ. ແຕ່ເຖິງຢ່າງໃດກໍຕາມ, ທາງບໍລິສັດແມ່ນຈະສູ້ຊົນເຮັດໃຫ້ເສັ້ນທາງແຫ່ງນີ້ສຳເລັດໃນເດືອນພຶດສະພາທີ່ຈະມາເຖິງນີ້ ເພື່ອເຮັດໃຫ້ປະຊາຊົນເຂດດັ່ງກ່າວໄດ້ມີເສັ້ນທາງທ່ຽວໄດ້ສອງລະດູ, ການສັນຈອນແລກປ່ຽນຊື້ຂາຍສິນຄ້າໄດ້ສະດວກສະບາຍຫຼາຍຂຶ້ນ, ເປັນເງື່ອນໄຂໃຫ້ແກ່ການຫຼຸດພົ້ນອອກຈາກຄວາມທຸກຍາກ ແລະ ຄວາມດ້ອຍພັດທະນາເທື່ອລະກ້າວ ຕາມທິດທາງອັນສະຫຼາດສ່ອງໃສຂອງພັກ.